ຟັງຢູ່ເມືອງໄທຄືຊິເບື່ອເນາະ. ພວກໄປຍ້ອງອີຣານນີ້ນະ ພວກໄປພ້ອມເຂົ້າຂ້າງອີຣານນີ້ນະ ຄົນຈີນຕ້ານອາເມລິກາ ມັນກໍພ້ອມອີຣານເນາະ. ຈັ່ງຊີ້ແຫຼະພີ່ນ້ອງ ມາເວົ້າສູ່ກັນຟັງ. ສະບາຍດີລຽງ. ມື້ນີ້ຂ້າພະເຈົ້າໝົດແຮງໜ້ອຍໜຶ່ງ ເພາະວ່າມື້ວານນີ້ໄປເຮັດວຽກຢູ່ວັດເບິດມື້ ໄປແຕ່ 7 ໂມງເຊົ້າຮອດ 7 ໂມງແລງ ແຮງບໍ່ມີ ແບັດເຕີຣີບໍ່ມີ ມື້ນີ້ສຽງບໍ່ອອກ. ນັ້ນຈະໄດ້ຂໍມາແຈ້ງຂ່າວພີ່ນ້ອງ ກະຟັງຄລິບຕໍ່ໄປເດີ ເພາະຂ້າພະເຈົ້າບໍ່ມີສຽງແລ້ວ ພອກໆບໍ່ມີແລ້ວ ຕ້ອງພັກຜ່ອນຈັກໜ້ອຍມື້ນີ້ນະ. ຢ່າງໜ້ອຍກໍໄດ້ພັກຜ່ອນ ເພາະມື້ວານນີ້ເມື່ອຍເບິດມື້ ແບັດເຕີຣີເບິດ ໄປຊາດແບັດເຕີຣີກ່ອນເດີ. ພາເມຍໄປທ່ຽວກ່ອນ. ມີຫຍັງ ຜູ້ໃດຈະຖາມມາກໍຖາມເດີ. ຄັນບໍ່ມີໃຜຖາມກໍຊິອຳລາພາຈາກເທົ່ານີ້ມື້ນີ້ນະ. ສະຫຼຸບແລ້ວວ່າໂດນັລ ທຣຳ ຊອກຕີກາຍັງ ແປວ່າວິກຕໍເຣຍເດ້ ແມ່ນບໍ່ລະ? ເພາະວ່າອີຣານຍອມເດ້ ຍອມເປີດຊ່ອງແຄບຮອມຸດ ໂດນັລ ທຣຳກໍໄດ້ໄຊຊະນະແຫຼະ. ລາງຄົນກໍກ່າວຫາວ່າ ໂອ້ຍ ວ່າຊັ້ນ ຖ້າທຣຳໄປເມືອງຈີນນີ້ໄປຍອມແລ້ວ ວ່າຊັ້ນ. ແຕ່ທີ່ຈິງແລ້ວ ທ້າວທຣຳໄປນັ້ນ ທ້າວຈີນນັ້ນປູພົມແດງ ຈັດອາຫານຊັ້ນຫຼູ ຊັ້ນພິເສດ ເອົາອົກເອົາໃຈ ເອົາທະຫານຈີນປົກປ້ອງໂດນັລ ທຣຳນີ້ ຕັ້ງແຕ່ຕີນຄັນໄດຍົນ ປູພົມແດງກໍຕັ້ງແຕ່ຕີນຄັນໄດຍົນ ຢ່າງເອິກກະເລີກ. ມີປະທານາທິບໍດີຄົນໃດທີ່ເຂົາຈັດແບບນັ້ນ? ບໍ່ມີ ຍາກ. ປະເທດຈີນນີ້ຈັດພິເສດໃຫ້ໂດນັລ ທຣຳເດີ. ເອົາ ເທົ່ານີ້ແຫຼະພີ່ນ້ອງ ມື້ນີ້ນະ ຈະບໍ່ເວົ້າຫຍັງຫຼາຍ ເພາະແບັດເຕີຣີໝົດ ແບັດເຕີຣີມັນແຟບແລ້ວນີ້ ມັນອ່ອນແລ້ວນີ້ນະ. ດັ່ງນັ້ນຈະເປີດສຽງເພງໃຫ້ຟັງເດີ. ເອົາເພງຟັງດີກ່ອນເນາະ. ຂ້າພະເຈົ້າເມື່ອຍແລ້ວມື້ນີ້ນະ.